ຝົນບໍ່ຕົກ ຄັນຝົນຕົກ ໂອ້ ຊັ້ນແມ່ນວ່າໄຂ່ມົດແດງຫັ້ນຕຶງ. ຄັນຝົນຕົກນີ້ໄຂ່ມົດແດງຕຶງ. ໂດຍ. ຕຶງຂະໜາດເນາະ. ໂດຍ. ນີ້ຝົນບໍ່ຕົກ. ໄປໃສລະ ຜົວເຈົ້າໄປໃສລະ? ອອກງົວ. ເອີ ເອົາງົວອອກ ອອກງົວ. ໂດຍ. ເອີ ເອົາງົວອອກໄປກິນຫຍ້າ. ໂດຍ. ເນາະ ກໍເວົ້າໃຫ້ມັນຖືກ. ໂອ້ຍ ເປັນຫຍັງອີກລະບັດນີ້? ຫຶ ຕົກໃຈເລີຍພີ່ນ້ອງເອີຍ. ໂອ້ຍ ໝາ ຫຍັງນະ ໝາກິນປາ ມາແຕ່ເວົ້າ. ປາຖືກຫຍັງປານີ້ຮະ? ຖືກມອງ. ເອີ ໄປໃສ່ມອງອີກ. ໂດຍ. ໄດ້ຈັກໂຕ? ລູກຊາຍຫັ້ນໄປໃສ່. ໄດ້ຈັກໂຕປາ? ໄດ້ສາມສີ່ໂຕ. ພໍດີ ອັນນີ້ໄດ້ແກງເນາະ. ໂດຍ. ດີ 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 ພໍດີໄດ້ແກງ. ໂດຍ. ຖ້າດຸໝັ່ນຂະຫຍັນຫາຢູ່ຫາກິນກໍໄດ້ກິນເນາະ. ໂດຍ. ຄືເຈົ້າກໍພໍໄດ້ຊື້ໝາກພິກແປ້ງນົວໄປໃຫ້ຍາຍໄຂ່ມົດແດງນີ້ເນາະ. ໂດຍ. ເຮັດໄປຊີ້ລະເດີ. ໂດຍ. ດີໃຈນຳ ໄດ້ມາຢ້ຽມຢາມ ກະເພິ່ນກະໃຊ້ຊີວິດປົກກະຕິເນາະ. ໂດຍ. ແຕ່ກີ້ນີ້ ອັນນ່າ ຫາແຍ່ໄຂ່ມົດແດງມາໄດ້ນີ້ກະຕະເວນຂາຍເລາະຊື້ເຂົ້າຊື້ນ້ຳເນາະ. ໂດຍ. ອັນນີ້ຍັງວ່າ ມີຄົບເບິດທຸກຢ່າງລະ ໄປຫາຊື້ເຂົ້າຊື້ນ້ຳກະ ມັນກະບໍ່ອຸກວ່ານີ້ເນາະ ມີກຳລັງໃຈຫາເນາະ. ໂດຍ. ແຕ່ກີ້ກັບມາເຮືອນຊານບ່ອນຢູ່ກະແທບຈະບໍ່ມີບ່ອນເນາະ. ໂດຍ. ຢູ່ ຫາເງິນມາໄດ້ກໍພໍໄດ້ແຕ່ຊື້ເຂົ້າຊື້ຫຍັງກິນແມ່ນບໍ່? ໂດຍ. ນີ້ອາວຸດເຄື່ອງມືຫາກິນເພິ່ນເນາະພີ່ນ້ອງ ມົດແດງຍັງຕິດຢູ່ເລີຍນີ້ ເພິ່ນແຍ່ໃສ່ໂຕນີ້ພີ່ນ້ອງ ມົດແດງຍັງຕິດຢູ່. ນີ້ ໝາກຖົ່ວໝາກແຕງເພິ່ນພີ່ນ້ອງເອີຍ. ໂອ້ ໝາກແຕງຈິງເພິ່ນປູກໄວ້ພີ່ນ້ອງເອີຍ ເປັນເສີຍເດ້ນີ້ ນີ້ ໝາກແຕງຈິງເພິ່ນ ໝາກຖົ່ວເພິ່ນກໍເປັນໝາກຫຼາຍພີ່ນ້ອງເອີຍ. ໂອ້ ໝາກພິກເພິ່ນນີ້ພີ່ນ້ອງເອີຍ ໝາກພິກຂາວດົກອີ່ຫຼີນີ້ ໝາກຈຸ້ມໆຂຶ້ນເລີຍ. ສວນເພິ່ນຕົ້ນນີ້ກໍໂອເຄເດ້ພີ່ນ້ອງເອີຍ ໝາກຖົ່ວເປັນແຫຼະພີ່ນ້ອງເອີຍນີ້ ແຕ່ເກີດເພ້ຍ ເອີ ເກີດເພ້ຍເນາະ. ປໍ ມັນຄືຍາວແທ້ນີ້ຮະ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດເດີ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຫຼ້າກະຊິໄດ້ມາອັບເດດເນາະ ຢ້ຽມຢາມຄອບຄົວທາງນ້ອງໄກ່ທອງເພິ່ນພີ່ນ້ອງເອີຍເນາະ. ດຽວເຮົາຊິມາເບິ່ງກ່ອນວ່າເປັນຈັ່ງໃດພີ່ນ້ອງ ຫຼັງຈາກບໍ່ໄດ້ເຂົ້າມາຫຼາຍມື້ແລ້ວເນາະ. ມື້ນີ້ຊິມາອັບເດດຄອບຄົວເພິ່ນພີ່ນ້ອງເອີຍ. ເອົ້າ ດຽວເຮົາຊິເຂົ້າໄປເບິ່ງເລີຍ ຄືງຽບແທ້ເນາະພີ່ນ້ອງເອີຍ. ເບິ່ງ ໂອ້ໂຫ ໂອ້ ເຫັນແລ້ວພຸ້ນ ແມ່ເພິ່ນຈັກເຮັດຫຍັງຢູ່ພີ່ນ້ອງເອີຍ. ດຽວເຮົາຊິເຂົ້າໄປເບິ່ງກ່ອນພີ່ນ້ອງເອີຍ. ນີ້ ໂອ້ ສູບນ້ຳບໍ່? ໂດຍ ໂດຍ. ສະບາຍດີ. ໂດຍ ສະບາຍດີ. ໂດຍ ໂອ້ ເປັນຈັ່ງໃດ ຢູ່ດີມີແຮງເນາະ? ໂດຍ. ມື້ນີ້ບໍ່ໄດ້ອອກຫາຢູ່ຫາກິນບໍ່? ໂດຍ ບໍ່ໄດ້ໄປ. ເອີ ເນາະ ປົກກະຕິໄປແຍ່ໄຂ່ມົດແດງເນາະ? ໂດຍ. ແຍ່ຄູ່ມື້ບໍ່? ໄປແຍ່ຄູ່ມື້. ອໍ ໄດ້ຫຼາຍບໍ່? ໄດ້ຫຼາຍ. ໄດ້ແລ້ວກະ ໄດ້ແລ້ວລະຖ້ວຍໜຶ່ງ. ປົກກະຕິນະ? ໂດຍ. ຂາຍບໍ່ແຕ່ລະມື້? ຂາຍ. ເອີ ດີແຫຼະເນາະ. ໂດຍ. ໄດ້ຮອດມື້ລະແສນບໍ່? ໄດ້ບໍ່? ໄດ້ ມື້ກໍໄດ້. ໂອ້ ຮອດມື້ລະ ດີເນາະ ຍາມນີ້ມັນມີໄຂ່ມົດແດງອອກຫຼາຍເນາະ. ໂດຍ ໂດຍ. ໄປໄກບໍ່ແຕ່ລະມື້ນີ້? ໄປໄກແຫຼະ. ຫາເລາະແຍ່ແຖວໂຄກພຸ້ນແຫຼະເນາະ. ໂດຍ. ໄປຫາເລາະແຍ່ແຖວໂຄກ. ບໍ່? ມັນບໍ່ຢາກໄດ້ປານໃດແຖບນີ້ ນະ. ສ່ວນຫຼາຍນີ້ໄປໂຄກທາງໃດນີ້? ໂຄກພຸ້ນ ຢູ່ອັນນັ້ນ ໂຄ ຜູ້ໃດກໍຢາມຫັ້ນ. ທາງພຸ້ນນະ? ໂດຍ. ໂອ້ ຍ່າງຂຶ້ນໄປແຖວນີ້ເນາະ. ໂດຍ. ພໍໄດ້ຢູ່ໄດ້ກິນເນາະ ດຽວນີ້ເນາະ. ໂດຍ. ມີໄຂ່ມົດແດງ ເຂົ້າທ່າຢູ່. ໄປກັບຜົວບໍ່ ຫຼືວ່າ? ໄປກັບຜົວຫັ້ນແຫຼະ. ສອງຄົນເຈົ້ານີ້ນະ? ສອງຄົນ ໂດຍ. ມື້ນີ້ຊິອອກໄປແຍ່ທາງໃດມື້ນີ້? ຈັກແລ້ວ ຜົວເຂົາວ່າຊິໄປກິນອັນນັ້ນ ເຂົາເຮັດບຸນ. ເຂົາເຮັດບຸນ. ໂດຍ ບຸນເຂົາເກັບດູກ. ໂອ້ ບຸນເຂົາເກັບດູກ. ໂດຍ ໂດຍ. ບໍ່ໄດ້ໄປຊ້ຳມື້ນີ້. ບໍ່? ໂດຍ. ເກັບດູກເຮືອນໃດ? ບ້ານໃຫຍ່ຫັ້ນ. ເນາະ ກໍເລີຍບໍ່ໄດ້ໄປ. ໂດຍ. ປົກກະຕິໄປແຍ່ຄູ່ມື້ເນາະ. ໂດຍ ໂດຍ. ອັນນ່າ ຂາຍກຳເທົ່າໃດນະ? ຄຳຂາຍເປັນຂີດ ຈອກເທົ່າໃດເຂົາຂາຍນີ້? ເອົ້າ ກໍວ່າໂລລະ 200,000. ໂລລະ 200,000. 200,000 ເຕັມ ຫຼື 210,000? 210,000. ແມ່ນນະ? ໂດຍ. ແຕ່ວ່າ ໂອ້ ບັດນີ້ຈອກເດ້ ເຂົາຂາຍເປັນຈອກເທົ່າໃດ? ບໍ່ໄດ້ຂາຍເປັນຈອກບໍ່? ຈັກແຫຼະ. ມັນເປັນກຳຫັ້ນ ກຳເທົ່າໃດເຂົາໄລ່ຫັ້ນ. ກໍໄລ່ເບິ່ງວ່າອັນລະ ໂລລະ 210,000. ຂີດລະ ເບິ່ງ 210,000 10 ຂີດເນາະ 10 ຂີດໂລໜຶ່ງແມ່ນບໍ່? ໂດຍ. ມັນກໍບໍ່ເກີນຂີດລະ 30 ນີ້ແຫຼະເນາະ 30,000 ຂີດໜຶ່ງ. ໂດຍ. ຂີດໜຶ່ງ ກໍປະມານນີ້ເນາະ. ມື້ນັ້ນກັບອາພອນຫັ້ນໄດ້ໂລໜຶ່ງ. ໄປໃດ? 200,000. ໄດ້ໂລໜຶ່ງພໍດີເລີຍ. ໂດຍ. ຫັ້ນໄປໝົດມື້ຫັ້ນໄດ້. ໄປເບິດມື້ນີ້ໄດ້ເນາະ ໂລໜຶ່ງນີ້ເນາະ. ໂດຍ. 200,000 ໂລດເນາະ. ໂດຍ ໂດຍ ໂດຍ. ສ່ວນຫຼາຍນີ້ ໄປບໍ່ຮອດເບິດມື້ບໍ່ ມັນຈັ່ງໄດ້ໜ້ອຍ? ບໍ່ ໄປບໍ່ຮອດໝົດມື້. ໄປບາງເທື່ອເພນກໍກັບມາ. ເພນກໍກັບເນາະ. ໂດຍ. ຝົນບໍ່ຕົກ ຄັນຝົນຕົກ ໂອ້ ຖ້າແມ່ນວ່າໄຂ່ມົດແດງຫັ້ນຕຶງ. ຄັນຝົນຕົກນີ້ໄຂ່ມົດແດງຕຶງ. ໂດຍ. ຕຶງຂະໜາດເນາະ. ໂດຍ ໂດຍ. ນີ້ຝົນບໍ່ຕົກ. ໄປໃສລະ ຜົວເຈົ້າໄປໃສລະ? ອອກງົວ. ເອົາງົວອອກ ອອກງົວ. ໂດຍ. ເອົາງົວອອກໄປກິນຫຍ້າ. ໂດຍ. ເນາະ ກໍເວົ້າໃຫ້ມັນຖືກ. ໂອ້ຍ ໂອ້ຍ. ເປັນຫຍັງອີກລະບັດນີ້? ຕົກໃຈເລີຍພີ່ນ້ອງເອີຍ. ໂອ້ຍ ມາ ອີຫຍັງນະ ໝາກິນປາ ມາແຕ່ເວົ້າ. ປາຖືກຫຍັງປານີ້ຮະ? ຖືກມອງ. ໄປໃສ່ມອງອີກ. ໂດຍ ໂດຍ. ໄດ້ຈັກໂຕ? ລູກຊາຍຫັ້ນໄປໃສ່. ໄດ້ຈັກໂຕປາ? ໄດ້ສາມສີ່ໂຕ. ພໍດີ ອັນນີ້ໄດ້ແກງເນາະ. ໂດຍ ໂດຍ. ດີ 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 ພໍດີໄດ້ແກງ. ໂດຍ ໂດຍ. ດີເດີ ສູ້ຕໍ່ໄປ. ໂດຍ. ຫາຢູ່ຫາກິນແບບຊີ້ແຫຼະ ບ້ານນອກເຮົາກະເນາະ. ໂດຍ ໂດຍ. ຍາມນີ້ກະຍັງໄຄມີອາຫານປະຈຳລະດູເນາະ. ໂດຍ. ມັນມີບ່ອນຢູ່ຫາກິນເນາະ. ໂດຍ. ປົກກະຕິນີ້ ບ່ອນຢູ່ຫາກິນນີ້ ຖ້າເປັນໃນເມືອງນີ້ ບໍ່ມີໃດ ມັນບໍ່ຄືບ້ານນອກນີ້ໃດເນາະ. ໂດຍ. ຢູ່ໃນຊົນນະບົດເຮົານີ້ນະ. ໂດຍ. ຍັງຫາກິນໄດ້ງ່າຍຢູ່ ອາຫານແບບປະເພດ ຢູ່ໃນໂຄກໃນປ່ານີ້ນະເນາະ. ໂດຍ. ສ່ວນຫຼາຍທາງນີ້ກະຊິອຶດປາເນາະ. ໂດຍ ໂດຍ. ມັນບໍ່ແມ່ນບ້ານປ່າ ບ້ານໂຄກນີ້ເນາະ. ໂດຍ. ບ້ານໂຄກນີ້ເຂົາຈະຫາອາຫານປະຈຳລະດູ ກໍຄືຍາມນີ້ກະໄຂ່ມົດແດງ. ໂດຍ ໂດຍ. ເນາະ ແລ້ວກະຜັກຫວານ ຄັນມີ ມີບໍ່ຜັກຫວານແຖວນີ້? ຜັກຫວານມີກະຢູ່ໂຄກພຸ້ນແຫຼະ. ທາງໃດໂຄກອີກບັດນີ້? ມັນໄກ. ທາງໃດ? ພຸ້ນ ທາງບ້ານນາລະແອນພຸ້ນ. ໂຄກໂຕນັ້ນຫະ? ມີແມ່ນບໍ່ຜັກຫວານ? ມີ. ມີລົດໄປຫັ້ນ ມີລົດໄປໄຄແດ່ ບໍ່ຊິຍ່າງ ໂອ້ຍ ຈົນຄ່ຳ. ຍ່າງຫັ້ນໃດ. ໂອ້ ໂຄກທາງນັ້ນພັດມີຜັກຫວານເນາະ. ໂດຍ ໂດຍ ໂດຍ. ມີຢູ່ຜັກຫວານ ເນາະ. ທາງນາໝໍ ອັນນີ້ໝໍ ລິນດາ ຄັນຍາກະມີ. ຜັກຫວານ ບໍ່? ໂຄກທາງນັ້ນມີຫຼາຍເຕີບບໍ່ ຫຼືແນວໃດ? ເຂົາບໍ່ໄດ້ເກັບມາຂາຍບໍ່? ຫຼາຍເຕີບ ຢູ່ອັນນີ້ບໍ່ໄດ້ອອກ. ອອກຫາຫັ້ນພໍໄດ້ກິນ. ໂອ້ ໂດຍ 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 ເນາະ. ຜັກຫວານມີແຫຼະ ໜ້າເໝາະ ກັນຍາ ດິນດາ. ມີຜັກຫວານ. ໜ້າປ້າໜ້າລຸງເຂົາຫັ້ນບໍ່? ໂດຍ. ໂດຍ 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 ເນາະ. ຈັກຊິວ່າຈັ່ງໃດພີ່ນ້ອງ ຍາມນີ້ກະລະດູມັນ ຖ້າດຸໝັ່ນຂະຫຍັນຫາຢູ່ຫາກິນກະໄດ້ກິນເນາະ. ໂດຍ. ຄືເຈົ້າກະພໍໄດ້ຊື້ໝາກພິກແປ້ງນົວໄປໃຫ້ແຍ່ໄຂ່ມົດແດງນີ້ເນາະ. ໂດຍ. ເຮັດໄວ້ຊີ້ແຫຼະເດີ. ໂດຍ. ດີໃຈນຳ ໄດ້ມາຢ້ຽມຢາມກະ ເພິ່ນກະໃຊ້ຊີວິດປົກກະຕິເນາະ. ໂດຍ. ແຕ່ກີ້ນີ້ ຫາແຍ່ໄຂ່ມົດແດງມາໄດ້ນີ້ກະຕະເວນຂາຍເລາະຊື້ເຂົ້າຊື້ນ້ຳເນາະ. ໂດຍ. ອັນນີ້ຍັງວ່າ ມີຄົບເບິດທຸກຢ່າງລະ ໄປຫາຊື້ເຂົ້າຊື້ນ້ຳກະ ມັນກະບໍ່ອຸກວ່ານີ້ເນາະ ມີກຳລັງໃຈຫາເນາະ. ໂດຍ. ແຕ່ກີ້ກັບມາເຮືອນຊານບ່ອນຢູ່ກະແທບຈະບໍ່ມີບ່ອນເນາະ. ໂດຍ ໂດຍ. ຢູ່ ຫາເງິນມາໄດ້ກະພໍໄດ້ແຕ່ຊື້ເຂົ້າຊື້ຫຍັງກິນແມ່ນບໍ່? ໂດຍ. ວ່າຊິແປງເຮືອນ ວ່າຊິເຮັດນັ້ນເຮັດນີ້ກະບໍ່ແມ່ນດິນເຈົ້າຂອງເນາະ. ໂດຍ ໂດຍ ໂດຍ. ເຂົາວ່າເຮືອນກະພໍໄດ້ແຕ່ຢູ່ຊົ່ວຄາວແມ່ນບໍ່? ໂດຍ. ອາໄສມຸງຫຍ້າແຕ່ກີ້ເນາະ. ໂດຍ ໂດຍ. ປັດຈຸບັນນີ້ຖືວ່າໂຊກດີຫຼາຍເຈົ້າເດີ. ຈ້າ. ຖືວ່າຫຼຸດພົ້ນກ້າວໜຶ່ງເນາະ. ໂດຍ. ຖືວ່າມີດິນເປັນຂອງເຈົ້າຂອງ ມີເຮືອນເປັນຂອງເຈົ້າຂອງ ມີຫ້ອງນ້ຳ ມີນ້ຳບາດານ ບໍ່ຕ້ອງໄປ ແບບວ່າໄປຂໍຊາວບ້ານອີ່ຫຍັງເຂົາອີກເນາະ. ໂດຍ. ເລື່ອງນ້ຳເລື່ອງອີ່ຫຍັງກະໄດ້. ໂດຍ. ເນາະ ສະດວກສະບາຍຫຼາຍບັດນີ້. ໂດຍ. ມີແຕ່ຕັ້ງໃຈທຳມາຫາກິນບັດນີ້ເນາະ. ໂດຍ. ຊຸມເຈົ້ານີ້ກະຖືວ່າສະບາຍຂຶ້ນເລີຍລະ ເວົ້າງ່າຍໆເນາະ. ໂດຍ. ຕົກໜ້າຝົນມານີ້ກະໄປຫາເຮັດນານຳພີ່ນຳນ້ອງ ເຂົາກະແບ່ງໃຫ້ຢູ່ດອກເນາະ. ໂດຍ. ເປັນໃດ ເຂົ້າຍັງພໍກິນຢູ່ບໍ່? ໝົດແລ້ວເດ້. ຮະ? ໝົດແລ້ວ. ໝົດແລ້ວເນາະ. ໂດຍ. ກະມີແຕ່ສູ້ຕໍ່ໄປເດີ ເພາະວ່າອາຫານປະຈຳລະດູຍາມນີ້ກະ ພວກມົດແດງມັນກະເປັນລາຄາ ມັນບໍ່ອຶດໄດ໋ແຖວນີ້. ໂດຍ. ຍັງຊິພໍໄດ້ກິນຢູ່ເນາະ. ໂດຍ ໂດຍ. ພໍຫາໄດ້ຢູ່ພີ່ນ້ອງ ສາທີ່ທາງວາລາ ເບິ່ງເພິ່ນໄປຫາແຕ່ລະມື້ ປາດໂທ້ ບາງມື້ກະເຄິ່ງກະຕ່າແມ່ນບໍ່ ໄປແຍ່ມັນ. ໂດຍ ໂດຍ. ເຂົາເຮັດດີໆ ຫັ້ນໄດ້ 2-3 ໂລພຸ້ນໃດ໋. ໂດຍ. ເນາະ ມົດແດງນີ້. ໂດຍ. ເນາະ ເອົາ ສູ້ໆ ຄືເກົ່າ. ໂດຍ. ເນາະ ດຽວວາລາກະຊິອັບເດດເບິ່ງຮອບໆເຮືອນເພິ່ນ ພີ່ນ້ອງເອີຍນີ້ ຫຼັງຈາກຊ່ວຍໄປແລ້ວເນາະພີ່ນ້ອງ ທາງຄອບຄົວນີ້ກະຫາຍຫ່ວງແລ້ວພີ່ນ້ອງ ເພິ່ນກະພາກັນຂະຫຍັນເບິດຄອບຄົວເພິ່ນ ກະພາກັນຫາຢູ່ຫາກິນຕໍ່ໄປເນາະ. ອັນນີ້ກະເປັນບໍລິເວນຮອບໆເຮືອນເພິ່ນເນາະພີ່ນ້ອງເນາະ. ຫ້ອງນອກຫ້ອງນ້ຳພີ່ນ້ອງ ຫ້ອງນ້ຳນີ້ກະໃຊ້ຢູ່ບໍ່? ໃຊ້ ໃຊ້ເນາະ. ເພິ່ນກະເຂົ້າປົກກະຕິເດ້ພີ່ນ້ອງເອີຍ. ເບິ່ງ ໂອ້ ແຕ່ບໍ່ໄດ້ອາບ ອັນນີ້ຍັງອາບຢູ່ນອກພີ້. ນີ້ອາວຸດເຄື່ອງມືຫາກິນເພິ່ນເນາະພີ່ນ້ອງ ມົດແດງຍັງຕິດຢູ່ເລີຍນີ້. ເພິ່ນແຍ່ໃສ່ໂຕນີ້ພີ່ນ້ອງ ມົດແດງຍັງຕິດຢູ່ດ້ານຫຼັງພີ່ນ້ອງເອີຍ. ກະຊິປະມານນີ້ແຫຼະເນາະ ເຮືອນຊານທາງແມ່ນ້ອງໄກ່ທອງເພິ່ນພີ່ນ້ອງ. ງົວເພິ່ນກະຜູກຢູ່ນີ້ ນີ້ໄດ້ຝຸ່ນພີ່ນ້ອງເອີຍ. ງົວເພິ່ນຜູກຢູ່ນີ້ ມັນກະໄດ້ຝຸ່ນ. ນີ້ ໝາກຖົ່ວໝາກແຕງເພິ່ນພີ່ນ້ອງເອີຍ. ໂອ້ ໝາກແຕງຈິງເພິ່ນປູກໄວ້ພີ່ນ້ອງເອີຍ ເປັນເສີຍເດ້ນີ້. ນີ້ ໝາກແຕງຈິງເພິ່ນ ໝາກຖົ່ວເພິ່ນກະເປັນໝາກຫຼາຍພີ່ນ້ອງເອີຍ. ໂອ້ ໝາກພິກເພິ່ນນີ້ພີ່ນ້ອງເອີຍ ໝາກພິກຂາວດົກອີ່ຫຼີນີ້. ໝາກຈຸ້ມໆຂຶ້ນເລີຍ. ສວນເພິ່ນຕົ້ນນີ້ກະໂອເຄເດ້ພີ່ນ້ອງເອີຍ. ໝາກຖົ່ວເປັນແຫຼະພີ່ນ້ອງເອີຍນີ້ ແຕ່ເກີດເພ້ຍ. ເກີດເພ້ຍເນາະ. ປໍ ມັນຄືຍາວແທ້ນີ້ຮະ. ອັນນີ້ໝາກຖົ່ວຍາວພີ່ນ້ອງເອີຍ. ເພຍນີ້ເອົານັ້ນເດີ ເອົາອັນນ່າກາແຟ ຫຼືວ່າເອົານ້ຳແຟັບກໍໄດ້ມາລ້າງມັນນີ້ ມັນຂິວມັນກໍໄປເອງມັນດອກ. ນະ ຕົວໃດ? ໂອ້ ໝາກຖົ່ວຫຍັງໂຕນີ້? ພັນຫຍັງນີ້? ພັນຂາວບໍ່? ອັນນີ້ ບໍ່ ໂຕນັ້ນຫັ້ນດົກ ດົກ ໂຕນັ້ນດົກເນາະ. ໂດຍ. ສວນນະເປັນໃດ? ສວນນະເປັນບໍ່? ສວນນະ ສວນໂຕນັ້ນກໍເປັນຄືກັນ. ດຽວຊິໄປເລາະເບິ່ງເດີ. ໂດຍ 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 ເລາະເບິ່ງໂລດ. ເພິ່ນກຳລັງຊ່ວຍເຂົ້າພີ່ນ້ອງນະ. ດຽວບໍ່ຫຼ້າຊິໄປເລາະເບິ່ງໂຊນເຮືອນເພິ່ນນີ້ແຫຼະ ຮອບໆເຮືອນເພິ່ນເນາະພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ເປັນຢູ່ພີ່ນ້ອງເອີຍ ໝາກຖົ່ວເພິ່ນນີ້ ໝາກພິກເພິ່ນໃຫຍ່ໄວອີ່ຫຼີພີ່ນ້ອງນີ້. ໂອ້ ຜັກສະຫຼັດ ຜັກຊີພີ່ນ້ອງເອີຍ ຕົ້ນຫອມຊີເປັນດອກເບິດເລີຍ. ນີ້ໝາກບວບ ນີ້ໝາກຖົ່ວເພິ່ນຕົ້ນນີ້ພີ່ນ້ອງເອີຍ ເປັນຢູ່ເດ້ນີ້. ໝາກກໍເລີ່ມມີແລ້ວພີ່ນ້ອງ ໝາກບວບນີ້. ນີ້ ໝາກຖົ່ວເພິ່ນກໍເປັນໝາກກໍໄດ້ພີ່ນ້ອງເອີຍນີ້ ໝາກດົກໆ ພີ່ນ້ອງເອີຍ. ແຕ່ບໍ່ມີເພຍໂຕນີ້ເນາະ ແຕ່ໝາກແຕງເພິ່ນພີ່ນ້ອງນີ້ ເພິ່ນກໍພາກັນປູກພໍໄດ້ກິນຢູ່ໄດ໋ນີ້ພີ່ນ້ອງ. ນີ້ເນາະ ໝາກແຕງເພິ່ນ ມັນເລີ່ມຮ່ວງແລ້ວພີ່ນ້ອງ ໝາກແຕງ. ຜັກບົ່ວເພິ່ນນີ້ກໍຫົວໃຫຍ່ເຕີບເດ້ພີ່ນ້ອງເອີຍນີ້ ຜັກບົ່ວ. ໝາກອຶ ໝາກອຶເປັນໝາກແລ້ວພີ່ນ້ອງ ຂຶ້ນໄປພຸ້ນແຫຼະ. ນີ້ຜັກບຸ້ງນີ້ ຖ້າເຮົາຕັດແລ້ວໃສ່ຝຸ່ນຕະຫຼອດ ມັນກໍອອກຕະຫຼອດພີ່ນ້ອງເອີຍ ຜັກບຸ້ງນີ້. ນີ້ແຫຼະ ຖືວ່າເພິ່ນກະພັດທະນາຄອບຄົວນີ້ພີ່ນ້ອງເອີຍ ກໍບໍ່ໄດ້ຢູ່ກັບທີ່ ກໍຄືວ່າຂະຫຍາຍເຄື່ອງປູກ ຫາຢູ່ຫາກິນປົກກະຕິ ເພິ່ນກະບໍ່ໄດ້ຢູ່ຊື່ໆ ພີ່ນ້ອງເອີຍເນາະ. ນີ້ເບ້ຍໝາກຫຸ່ງພີ່ນ້ອງເອີຍ ປໍ ຊິໄດ້ຂໍເບ້ຍໝາກຫຸ່ງເພິ່ນເອົາໄປໃຫ້ທາງແມ່ລູກສີ່ພີ່ນ້ອງເອີຍ ທາງສາວລີເພິ່ນພີ່ນ້ອງເອີຍ ຊິມາຂໍ. ນີ້ ດຽວຊິໄປລອງຂໍເພິ່ນໄວ້ແຕ່ເນີນໆເນາະພີ່ນ້ອງ ຊິຂໍເບ້ຍໝາກຫຸ່ງເພິ່ນໄປປູກ. ໂອ້ ທາງລູກຊາຍເພິ່ນເຮັດຫຍັງກິນຫັ້ນນະຫະ? ຮະ? ນີ້ປີ້ງປາ. ໂອ້ ໝົກເຂົ້າລູກບໍ່ນະ? ໂດຍ. ສະບາຍດີ. ໂດຍ ສະບາຍດີ. ປີ້ງປາ ແລ້ວຈະໄດ້ປາ ໃສ່ໝໍ້ ໃສ່ມອງ. ໂດຍ. ໂອ້ ມື້ນີ້ບໍ່ໄດ້ອອກລ່າໄຂ່ມົດແດງບໍ່? ບໍ່. ເປັນໃດ? ເມື່ອຍ ເມື່ອຍ. ໄປຄູ່ມື້ບໍ່? ໄປຄູ່ມື້ເລີຍ. ອໍ ເບິ່ງເພິ່ນເດ້ພີ່ນ້ອງ. ປີ້ງປາເນາະ. ເອີ ປີ້ງປາ. ເຂົ້າທ່າຢູ່ເດ້ພີ່ນ້ອງ. ມອງຈັກເຊັນຄືໄດ້ໂຕນ້ອຍແທ້? ຮະ? ມອງຈັກເຊັນໃສ່ນີ້? ມອງ 2 ເຊັນບໍ່? ມອງອັນນັ້ນ ມອງໂປ້. ໂອ້ ເອີ ເນາະ. ອ້າວ ໂອເຄພີ່ນ້ອງເອີຍ ທາງວາລະກໍຊິໄດ້ໄປເບິ່ງຄົວຂອງແມ່ເພິ່ນອີກໜ້ອຍໜຶ່ງ ແລ້ວຈະຊິກັບພຸ້ນພີ່ນ້ອງເອີຍເນາະ. ຊິໄດ້ເຂົ້າໄປຫາທາງສາວລີມື້ນີ້. ໄປມອບເຄື່ອງຂອງໃຫ້ເພິ່ນເນາະ ພີ່ນ້ອງເອີຍ ຊິອອກແຕ່ເຊົ້າ ເປັນຈຸດປະສົງຂອງທາງແມ່ຕູ້ນົງເພິ່ນ ພີ່ນ້ອງເອີຍເນາະ. ທາງນີ້ກໍແກງປາໄດ້ບັດນີ້ເນາະ. ປາໂທ້ ແກງໃສ່ໃບຜັກບົວເນາະ. ແກງ ແກງຂຽດ ແກງຂຽດ. ໂດຍ. ແກງຂວດ ໄປເຍືອງບໍ່ມື້ຄືນນີ້? ໂດຍ. ຂຽດນ້ອຍ ຂຽດນ້ອຍ ດີເນາະ. ໂດຍ ໂດຍ. ພີ່ນ້ອງເອີຍ ບໍ່ມີຫົວໂຄມ ຫົວໂຄມຫົວດຽວ. ບໍ່ໄດ້ຫຼາຍ ໄດ້ຫຼາຍຊັ້ນນະເນາະ. ໂດຍ. ບໍ່ມີເລີຍຫົວໂຄມ. ໂດຍ. ຫົວໂຄມ ຫົວໂຄມ. ໂດຍ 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 ສູ້ໆເດີ. ໂດຍ. ພີ່ນ້ອງເອີຍ ການຫາຢູ່ຫາກິນ ມັນກໍເລື່ອງປົກກະຕິໃນຄອບຄົວເນາະ ບໍ່ຫາຢ່າງໜຶ່ງກໍຫາຢ່າງໜຶ່ງ ລະດູການມັນເນາະ. ໂດຍ. ເພາະວ່າຊິຂໍເບ້ຍອັນນັ້ນນຳເຈົ້າ ເບ້ຍໝາກຫຸ່ງເດີ. ເອົ້າ. ບໍ່ພ້າວ ບໍ່ພ້າວ ຕອນນີ້ຂໍໄວ້ຊື່ ເພາະວ່າໃຫ້ເຂົາເຮັດຮົ້ວແລ້ວກ່ອນເດີ. ໂດຍ ໂດຍ ໂດຍ. ເພາະວ່າຊິຂໍໄປໃຫ້ສາວລີແມ່ລູກສີ່ຫັ້ນ. ໂດຍ. ຢາກສົ່ງເສີມໃຫ້ລາວປູກຜັກຄືເຈົ້ານີ້ເດີ. ໂດຍ. ຢູ່ບ້ານນັ້ນນະ ບ່ອນທີ່ທາງວາລະໄປຊ່ວຍເດີ. ໂດຍ ໂດຍ. ຂອບໃຈຫຼາຍເດີ. ໂດຍ. ແມ່ນ້ອງໄກ່ທອງ ມື້ໜ້າເດີ ເຮົາຊິມາຂໍນຳເຈົ້າ ບັດລາວເຮັດຮົ້ວແລ້ວກ່ອນເດີ. ໂດຍ. ເອົາ ພີ່ນ້ອງເອີຍເນາະ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເດີ. ໂດຍ. ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ ພີ່ນ້ອງເນາະ. ວາລະກະຊິໄດ້ເຂົ້າໄປດຳເນີນການເຮັດພາລະກິດຢູ່ທາງຄອບຄົວແມ່ລູກສີ່ຫັ້ນແຫຼະ ພີ່ນ້ອງ ທັງສາວລີ ແລ້ວກະຊິໄດ້ເຂົ້າໄປທາງຄອບຄົວແມ່ລູກອ່ອນນຳແດ່ ພີ່ນ້ອງເອີຍ. ເອົາ ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.